ເຫັນດີເປັນເອກະພາບປັບຫຼຸດອັດຕາພາສີນ້ຳມັນແອັດຊັງພິເສດຈາກ 20% ລົງມາເທົ່າກັບອັດຕາແອັດຊັງທຳມະດາ 15% ເພື່ອຫຼຸດຜ່ອນລາຄາຂາຍຍ່ອຍ. ວັນທີ 16 ມີນາ 2026 ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການຜັນຂະຫຍາຍຄຳສັ່ງເລກທີ 40/ນຍ ລົງວັນທີ 13 ມີນາ 2026 ຮ່ວມກັບກະຊວງການເງິນ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສະພາແຫ່ງຊາດ ແລະ ພາກທຸລະກິດ, ສະມາຄົມນ້ຳມັນ ແລະ ອາຍແກັສ ແລະ ຜູ້ປະກອບການ, ໂດຍການເປັນປະທານຂອງທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ກອງປະຊຸມຄັ້ງນີ້ເພື່ອປຶກສາຫາລື, ຮັບຄຳສະເໜີ ແລະ ຄົ້ນຄວ້າປັບປຸງນະໂຍບາຍ ແລະ ມາດຕະການໃຫ້ສອດຄ່ອງກັບສະພາບຄວາມເປັນຈິງ, ເປັນຕົ້ນແມ່ນ ການຮັບປະກັນການສະໜອງນ້ຳມັນເຊື້ອໄຟພາຍໃນປະເທດ. ບັນດາບໍລິສັດຜູ້ນຳເຂົ້າ ແລະ ຈຳໜ່າຍ ຕ່າງກໍຢືນຢັນວ່າ ຈະສືບຕໍ່ສະໜອງນ້ຳມັນໃຫ້ແກ່ສັງຄົມຢ່າງສຸດຄວາມສາມາດ ເພື່ອບໍ່ໃຫ້ສັງຄົມແຕກຕື່ນ. ສຳລັບກະຊວງອຸດສາຫະກຳ ແລະ ການຄ້າ ກໍຈະດຳເນີນການກວດກາຄືນສາງເກັບນ້ຳມັນສຳຮອງ ເພື່ອຈັດສັນ ແລະ ແຈກຢາຍໃຫ້ທົ່ວເຖິງ, ໂດຍສະເພາະໃນເຂດຫ່າງໄກສອກຫຼີກ ເພື່ອບໍ່ໃຫ້ເກີດສະພາບວິກິດການຂາດແຄນ. ສ່ວນດ້ານລາຄານະໂຍບາຍ ແລະ ພາສີ, ໃນທີ່ປະຊຸມເຫັນດີເປັນເອກະພາບໃນການປັບປຸງໂຄງສ້າງລາຄາ, ໂດຍການຫຼຸດອັດຕາພາສີນ້ຳມັນແອັດຊັງພິເສດລົງມາເທົ່າກັບແອັດຊັງທຳມະດາ ເພື່ອຫຼຸດຜ່ອນຕົ້ນທຶນການນຳເຂົ້າ ແລະ ຫຼຸດຜ່ອນພາລະລາຄາຂາຍຍ່ອຍ. ກະຊວງອຸດສາຫະກຳ ແລະ ການຄ້າ ແລະ ກະຊວງການເງິນ ຈະຮ່ວມກັນອອກແຈ້ງການລາຄາໃໝ່ໃຫ້ທັນກັບສະພາບການ, ຕິດພັນກັບການນຳໃຊ້ເງິນກອງທຶນອຸດໜູນ, ໄດ້ກຳນົດກົນໄກການນຳໃຊ້ເງິນກອງທຶນ 300 ຫາ 600 ຕື້ກີບ ເພື່ອເຂົ້າມາແຊກແຊງລາຄາໃນໄລຍະທີ່ຕະຫຼາດໂລກມີຄວາມຜັນຜວນແຮງ, ໂດຍຈະເນັ້ນໃສ່ການອຸດໜູນໃຫ້ຖືກຈຸດ ເພື່ອຮັກສາສະຖຽນລະພາບລາຄາຂາຍຍ່ອຍ, ບໍ່ໃຫ້ມີການປັບຂຶ້ນແບບກະໂດດຂັ້ນ.